ເປັນຈັ່ງໃດສະຫວັນນະເຂດ? ມັນໃກ້ຈະຮອດງານບຸນພະທາດຫິນຄາງແດງ ເພິ່ນກໍເລີຍຈັດທີມທີ່ແປກຕາ. ຍຸກໃໝ່ລະ ຍຸກສະໄໝໃໝ່. Wounded knee is no way to be free. Lifting up an empty cup, I ask silently that all my destinations will accept the one that's me, so I can breathe. Circles they grow and they swallow people whole. After lives they say goodnight to wives they'll never know. Got a mind full of questions and a teacher in my soul. And so it goes. ມື້ນີ້ມາພານັກສຶກສາພາກວິຊາສະພາບແວດລ້ອມຜັງເມືອງມາທັດສະນະສຶກສາ ມາຮຽນຮູ້ກ່ຽວກັບວິວັດທະນາການຂອງຕົວເມືອງສະຫວັນນະເຂດ ແລະກະສຶກສາກ່ຽວກັບສະຖານທີ່ທາງປະຫວັດສາດກ່ຽວໂຍງກັບຕົວເມືອງຄືແນວໃດ. Across in cages they bought. They think of me and my wandering, but I'm never what they thought. Got my indignation, but I'm pure in all my thoughts. I'm alive. ເປັນຈັ່ງໃດສະຫວັນນະເຂດ? ຈາກການທີ່ເຮົາໄດ້ຍ່າງມື້ນີ້ເນາະ ກໍເຫັນວ່າຕົວເມືອງສະຫວັນມີຄວາມໜ້າສົນໃຈຫຼາຍ, ເຫັນວ່າມີອາຄານທີ່ເກົ່າແກ່ຫຼາຍ. ຖ້າວ່າມີການອະນຸລັກຮັກສາໄວ້ ກໍຈະເຮັດໃຫ້ເສີມສ້າງໃຫ້ຜູ້ຄົນຈາກພາຍໃນ ແລະ ກໍຕ່າງປະເທດເຂົ້າມາຢ້ຽມຊົມຫຼາຍຂຶ້ນ. Wind in my hair, I feel part of everywhere. Underneath my being is a road that disappears. Late at night, I hear the trees, they're singing with the dead overhead. Leave it to me as I find a way to be. Consider me a satellite forever orbiting. I knew all the rules, but the rules did not know me. Guarantee. ມະຫາວິທະຍາໄລແຫ່ງຊາດທີ່ໄດ້ເລືອກ ຄືເຂດ A ກໍຄືເຂດການຄ້າ ການບໍລິການ, ສ່ວນເຂດ B ກໍຄືເຂດອຸດສາຫະກຳ ແລະ ເຂດ B1 ກໍຄືເຂດອຸດສາຫະກຳໜັກ ຊຶ່ງຈະຕ້ອງຢູ່ຫ່າງຈາກບ້ານເຮືອນປະຊາຊົນ ກໍເລີຍຕັ້ງອອກໄປຫ່າງຈາກສ່ວນອື່ນແດ່ ແລະ ສ່ວນເຂດ C ກໍຄືເຂດໂຮງໄຟຟ້າຜະລິດຕ່າງໆ ເພື່ອມາຮອງຮັບຕ່າງໆນັ້ນ ແລະ ເຂດ D ກໍຄືເຂດບ່ອນທີ່ພັກອາໄສຂອງພະນັກງານທີ່ເຮັດວຽກຢູ່. ແຕ່ວ່າເລື່ອງອັນເຮັດໂຮງງານອຸດສາຫະກຳນີ້ ເລື່ອງສີສັນຂອງມັນນີ້ເຮົາຈະບໍ່ເວົ້າເນາະ ເພາະວ່າມັນກໍຂຶ້ນນຳບໍລິສັດທີ່ເຂົາມັກແບບໃດ. ສາມາດນຳໃຊ້ໄດ້ຢູ່ໃນລາວ ມີແຕ່ສະເພາະລຸ້ນ ບາງລຸ້ນຕ້ອງສົ່ງອອກຕ່າງປະເທດ. ຖ້າເຈົ້າຢາກໄດ້ກໍຄືເຈົ້າຕ້ອງໄປຊື້ຢູ່ພຸ້ນກັບຄືນມາໃໝ່ ແບບດຽວກັບພວກອັນໂຮງງານຕັດຫຍິບເສື້ອຜ້າລາວຄືກັນ ຫຼື ຕັດຫຍິບເສື້ອຜ້າຈີນ ເຫັນບໍ່? Made in China ພີ່ນ້ອງມາແຕ່ອາເມລິກາຊື້ Made in China ມາໃຫ້ ເຮົານີ້ຢູ່ທີ່ເໜືອເຮົາໂວຍກັນລະ. ມື້ນີ້ເຮົາຢູ່ທີ່ພະທາດອີງຮັງເນາະ ແຂວງສະຫວັນນະເຂດ ຊຶ່ງວ່າມັນຈະມີເອກະລັກຄືມີເພິ່ນເອົາຫວນມາຫ້ອຍເນາະ. ແມ່ນ. ບໍ່ຮູ້ວ່າຫ້ອຍໄວ້ເຮັດຫຍັງ ເພາະວ່າມັນໃກ້ຈະຮອດງານບຸນພະທາດອີງຮັງແດ່ ເພິ່ນກໍເລີຍຈັດທີມທີ່ແປກຕາແຕ່ລະປີ. ບ່ອນສັກກາລະບູຊາຂອງຊາວສະຫວັນນະເຂດ ເຊິ່ງວ່າໄດ້ກ່າວກັນໃນມາແຕ່ກີ້ຫັ້ນວ່າ ແມ່ນພະພຸດທະເຈົ້າມາເຜີຍແຜ່ສາສະໜາ ເພິ່ນມາສັນເພນຫັ້ນແມ່ນອີງໃສ່ຕົ້ນຮັງເນາະ ກໍເລີຍວ່າສ້າງເປັນອັນນັ້ນ ແຕ່ວ່າທີ່ຈິງແລ້ວເພິ່ນວ່າເອົາ ແມ່ນ ມ່ນຫຍັງ ອັດຖິມາໃສ່ໃນທາດຢູ່ໃນຫັ້ນ ແລ້ວກໍເລີຍມາບູຊາກັນຕໍ່. ແຕ່ຢູ່ໃນເຂດນີ້ນີ້ຖືວ່າບໍ່ມີໝູເນາະ ຢູ່ໃນເຂດພະທາດອີຮັງນີ້ຈະບໍ່ມີໝູ ເພາະວ່າເພິ່ນມີບາງຄົນນັບຖືກັນວ່າພະພຸດທະເຈົ້ານີ້ຕາຍຍ້ອນໝູເນາະ ແລ້ວກໍເລີຍຫ້າມລ້ຽງໝູ ຫ້າມກິນໝູຢູ່ໃນເຂດນັ້ນ. ແຕ່ຕາມຕົວຈິງແລ້ວນີ້ ຄວາມຮູ້ສຶກຂອງພວກເຈົ້າຮູ້ສຶກວ່າຈັ່ງໃດ ເວລາທີ່ລ້ຽງໝູແລ້ວມີກິ່ນຫຍັງບໍ່? ເໝັນຂີ້ໝູ ເນາະ. ຊັ້ນນີ້ຖ້າວ່າເຈົ້າຢາກໃຫ້ຄົນໄປຫາເຈົ້າບ່ອນທີ່ເຄົາລົບບູຊາເນາະ ຖ້າວ່າມີກິ່ນຂີ້ໝູນີ້ ຖືວ່າຄົນຈະບໍ່ມາຫາເຈົ້າ. ໄປຂໍພອນຫຍັງອາຈານ ເນາະ ຢູ່ພະທາດອີຮັງ? ຂໍພອນໃຫ້ສຸຂະພາບແຂງແຮງ ບາງຄົນກະຂໍຊອກເສັງໄດ້ເນາະ ແຕ່ວ່າຂໍແຟນບໍ່ໄດ້ ຢູ່ຫັ້ນນະເພິ່ນຫ້າມ. ຖ້າວ່າຜູ້ໃດຈະຂໍແຟນ ແມ່ນມື້ອື່ນໄປທາດໂພນແລ້ວຈະໄປຂໍເນາະ ໄດ້ຢູ່. ໝາກເບັງນີ້ຂາຍເທົ່າໃດ? ຄູ່ 10 ພັນ. ຂໍຈ່ອຍ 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 ຂໍຈ່ອຍ. ໂອເຄເນາະ ຫຼັງຈາກທີ່ເຮົາເລາະພະທາດອີຮັງ ແລະ ໄຫວ້ພະທາດອີຮັງແລ້ວ ເຮົາຊິມາຊິມເຂົ້າປຸ້ນ ເຊິ່ງເພິ່ນວາງຂາຍຕາມນີ້ແຫຼະ. ໄປຊິມແຊບໄປກ່ອນ. ເຂົ້າກ່ຳຂອງບ້ານພະທາດອີຮັງ. ໃຜມານີ້ຕ້ອງໄດ້ກິນເຂົ້າກ່ຳກັບເຂົ້າປຸ້ນເນາະ. ແຊບບໍ່? ລົດຊາດຄືເຂົ້າ. ອັນທີສອງຄືເຂົ້າເມົາ. ບໍ່ຍ້ອນແຍງ ຖືກແລ້ວ. ກ່ຳກັບເຂົ້າເມົາ. ເຂົ້າກ່ຳມັນຈະເປັນສີດຳ ເຂົ້າເມົາມັນຈະເປັນສີຂຽວ. ອ່ະ ມັນເປື່ອຍໆ ສີຂຽວ. ເມນູທີສາມ ໝາກບົວ ເປັນໝາກບົວຂອງພະທາດອີຮັງອີກ. ບໍ່ແມ່ນເນາະ ເພິ່ນເອົາມາຂາຍຢູ່ພະທາດອີຮັງ. ເພິ່ນບອກມາມື້ເຊົ້ານີ້ວ່າ ຢູ່ນີ້ມັນຂໍເລື່ອງສຸຂະພາບເນາະ ຂໍສຸຂະພາບໄດ້ ແຕ່ວ່າຄັນຊິຂໍອັນອື່ນນະ ພະທາດໂພນ. ຂໍເລື່ອງຄວາມຮັກຊີ້ກະບໍ່ໄດ້ເທື່ອ. ຕັ້ງໃຈມາຂໍເລື່ອງຄວາມຮັກ ແຕ່ເພິ່ນບໍ່ໃຫ້ຂໍເທື່ອ. ບໍ່ເປັນຫຍັງ ເຮົາຊິໄປຂໍຢູ່ພະທາດໂພນມື້ອື່ນເນາະ. ພະລັງເທບເພິ່ນບໍ່ເຖິງ. ເຈີກັນ. ສາຍນ້ຳຂອງໄຫຼຫຼັ່ງ ປຽບໄປກໍເໝືອນດັ່ງ ນ້ຳໃຈອ້າຍໄຫຼມານັ້ນ. ຂໍໃຫ້ນ້ອງເຈົ້າຈົ່ງສົງສານ ຢ່າປ່ອຍອ້າຍເລີຍຜ່ານ ແດນສະຫວັນແຫ່ງນີ້ໄປໄກ. ຄິດເຖິງ. ມັນມີປະຫວັດຈັ່ງໃດ ເລົ່າຫຍໍ້ໜ້ອຍໜຶ່ງ. ປະຫວັດໃນບ່ອນເກັບກູ້ມ້ຽນໜັງສື ຂ້ອຍກໍເວົ້າບໍ່ເປັນນະ ເກີດຫວ່າງໃດນີ້ມັນກໍເວົ້າຍາກ. ມີປາຝາບໍ່ນ້ອງ? ມີຢູ່ ມັນຫາກບໍ່ຂຶ້ນໄດ໋ ມັນກາງຄືນແລ້ວມັນຂຶ້ນມາຫາກິນໃນນີ້. ປຽບໄປກໍເໝືອນດັ່ງ ນ້ຳໃຈອ້າຍໄຫຼມານັ້ນ. ຂໍໃຫ້ນ້ອງເຈົ້າຈົ່ງສົງສານ ຢ່າປ່ອຍອ້າຍເລີຍຜ່ານ ແດນສະຫວັນແຫ່ງນີ້ໄປໄກ. ຄິດເຖິງສະຫວັນນັ້ນເຈົ້າ. ຄິດເຖິງສະຫວັນນັ້ນເຈົ້າ. ທ່ານຮອງເລຂາທັງສອງ ທ່ານຈະມາ ໄມ້ຫຼັງເດີມ ສິມ ສິມ ເຮົາລຶບ ລຶບອອກ ເຈົ້ານີ້ຄືຊາຍ ມີ ກໍຖືວ່າໄປທ່ຽວເມືອງໄຊພູທອງນີ້ຄົບຖ້ວນເນາະ ເຂົ້າຂາວ ສາວງາມໃດ ນັ້ນ ຂໍໃຫ້ນ້ອງເຈົ້າຈົ່ງສົງສານ ຢ່າປ່ອຍອ້າຍເລີຍຜ່ານ ແດນສະຫວັນແຫ່ງນີ້ໄປໄກ. ຄິດເຖິງສະຫວັນນັ້ນເຈົ້າ. ຄິດເຖິງສະຫວັນນັ້ນເຈົ້າ.